ພາມາພົບພໍ້ກັບບ່າວເນີດອີກຄືເກົ່າ ພີ່ນ້ອງເອີຍເນາະ. ໂດຍພີ່ນ້ອງ ກ່ອນໄປຮັບໄປຊົມຄລິບ ກ່ອນອື່ນ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ, ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກແລ້ວ ພີ່ນ້ອງເອີຍເນາະ. ເຊິ່ງບ່າວເນີດເປີດຄລິບເປີດພາບມາໃນມື້ນີ້ ພີ່ນ້ອງ, ບ່າວເນີດກະຫຼັງຈາກທີ່ເລີກວຽກເລີກງານມາ ກະມານັ່ງເປີດພາບເປີດຄລິບ ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເນາະ. ພີ່ນ້ອງ ມື້ນີ້ກໍມີເລື່ອງມາເລົ່າ ຊິມາບອກເນາະ ພີ່ນ້ອງ. ເພາະວ່າ ວັນນີ້ກໍຊິມີເລື່ອງຊິມາເລົ່າເນາະ ພີ່ນ້ອງເນາະ, ກໍຄືມື້ອື່ນ ພີ່ນ້ອງເອີຍ ທາງບ່າວເນີດກໍຈະເດີນທາງ ພີ່ນ້ອງເອີຍເນາະ, ເດີນທາງໄປຈັງຫວັດຊົນບູລີ ພີ່ນ້ອງ. ຈັງຫວັດຊົນບູລີ ເພາະວ່າມື້ອື່ນເນາະ ທາງບ່າວເນີດກະຊິໄດ້ໄປເສກພະ ພີ່ນ້ອງເອີຍເນາະ. ກໍຄືໃນຕອນນີ້ເນາະ ພີ່ນ້ອງ ທາງບ່າວເນີດກະໄດ້ເຮັດວຽກເຮັດງານກ່ຽວກັບພະ ພີ່ນ້ອງ ພະ ໄປຈັງຫວັດຊົນບູລີ ກໍຄືໄປວັດເຂົາໄມ້ແດງ ພີ່ນ້ອງເອີຍເນາະ. ຖ້າວ່າພໍ່ແມ່ພີ່ນ້ອງທ່ານໃດທີ່ວ່າໄປຮ່ວມງານຢູ່ທີ່ວັດເຂົາໄມ້ແດງ ກະເຫັນກະທັກທາຍກັນໄດ້ເດີ ພີ່ນ້ອງເນາະ. ຖ້າວ່າ FC ທ່ານໃດໄດ້ເບິ່ງໄດ້ຊົມໃນຄລິບນີ້ ພີ່ນ້ອງເອີຍ ຄືມື້ອື່ນກະຊິພ້ອມເດີນທາງ ພີ່ນ້ອງເອີຍເນາະ, ກະຊິເດີນທາງປະມານ 7-8 ໂມງນີ້ແຫຼະ ພີ່ນ້ອງເນາະ. ກະເດີນທາງເພື່ອໄປຮອດພຸ້ນເນາະ, ກະຮອດພຸ້ນກະເພື່ອຊິຍົກງານຫຍັງລົງ ພີ່ນ້ອງເນາະ. ກະຄືງານ ຫຼາຍໆຄົນກະຄົງຊິຢາກຮູ້ເນາະ ພີ່ນ້ອງ ວ່າບ່າວເນີດເຮັດງານກ່ຽວກັບງານຫຍັງ ຄືວ່າເສກພະມັນເປັນແບບໃດ ພີ່ນ້ອງເນາະ. ນີ້ເລີຍ ພີ່ນ້ອງ ດຽວບ່າວເນີດຊິໃຫ້ເບິ່ງ. ເນາະ ພີ່ນ້ອງ ປະມານນີ້ເນາະ ພີ່ນ້ອງເນາະ. ນີ້ເນາະ ງານທີ່ບ່າວເນີດເຮັດເນາະ ເພາະວ່າເປັນພະ ພະນີ້ກະທີ່ບ່າວເນີດແຂນນີ້ແຫຼະ ບ່າວເນີດກະໄດ້ໃສ່ກອບໄປ ພີ່ນ້ອງ ມາແຂນ ເພື່ອເປັນສິລິມົງຄົນ ເພື່ອເປັນຈິດໃຈສັດທາ ພີ່ນ້ອງເອີຍເນາະ. ບ່າວເນີດກະໄດ້ເອົາມາແຂນ ແຕ່ວ່າບໍ່ໄດ້ໃສ່ທອງໃສ່ຫຍັງເດີ ພີ່ນ້ອງ ເພາະວ່າບໍ່ມີເງິນຫັ້ນນະ ພີ່ນ້ອງເນາະ, ກະເລີຍໃສ່ສ້ອຍແບບທຳມະດາ ພີ່ນ້ອງ, ກອບກະກອບແບບທຳມະດາ. ນີ້ພີ່ນ້ອງ ດຽວຊິໃຫ້ເບິ່ງ ນີ້ ງາມບໍ່ພີ່ນ້ອງເນາະ. ເຮົາເອົາໄປຄຸຍພີ່ນ້ອງ ຄຸຍພື້ນ ບາງຫຼຽນກະຄຸຍ ບາງຫຼຽນກະອາດຈະບໍ່ໄດ້ຄຸຍເນາະ, ຄຸຍພື້ນແລ້ວກະເອົາມາລົງຢາພີ່ນ້ອງ ໃຫ້ມັນງາມແບບນີ້. ບ່າວເນີດເຮັດງານກ່ຽວກັບໂຕນີ້ພີ່ນ້ອງເອີຍເນາະ. ເພາະວ່າມື້ອື່ນກະຊິໄປພຸ້ນແຫຼະພີ່ນ້ອງເອີຍເນາະ, ທາງເຈົ້ານາຍເພິ່ນພາໄປພີ່ນ້ອງ. ບ່າວເນີດກະເຄີຍໄປຫຼາຍໆວັດພີ່ນ້ອງເອີຍເນາະ, ບໍ່ວ່າຈະເປັນວັດຫ້ວຍດ້ວນພີ່ນ້ອງເອີຍເນາະ ຢູ່ນະຄອນສະຫວັນ, ແຕ່ກະຢູ່ນະຄອນສະຫວັນນີ້ຈະເປັນວັດຫຼວງພໍ່ພັດພີ່ນ້ອງເນາະ ແລ້ວກະວັດເຂົາຕາເງາະພີ່ນ້ອງ ເຂົາຕາເງາະນີ້ຢູ່ໄຊຍະພູມພີ່ນ້ອງເອີຍເນາະ. ອັນນີ້ກະເຄີຍໄປມາ ເພາະວ່າບ່າວເນີດເຮັດງານຢູ່ນີ້ກະປະມານ 4-5 ປີແລ້ວພີ່ນ້ອງເອີຍເນາະ. ໄຊຍະພູມ ວັດເຂົາຕາເງາະ ແລ້ວກະວັດຫຼວງປູ່ສີລາພີ່ນ້ອງ. ຫຼວງປູ່ສີລານີ້ຢູ່ຈັງຫວັດກາລະສິນພີ່ນ້ອງເອີຍເນາະ ຈັງຫວັດກາລະສິນ ທີ່ວ່າໄດ້ໄປມາ ໄດ້ໄປເຫັນກັບຕາ ໄດ້ໄປສຳຜັດກັບຕາພີ່ນ້ອງເອີຍເນາະ. ໄດ້ເຫັນຫຼາຍໝ່ອງຫຼາຍບ່ອນພີ່ນ້ອງ ທີ່ໄດ້ໄປ ໄດ້ມາເຮັດງານຢູ່ນີ້ກະມີຄວາມຮູ້ຫຼາຍໆຢ່າງພີ່ນ້ອງເນາະ ທີ່ວ່າເຮົາເຄີຍປະສົບການທີ່ຜ່ານມາພີ່ນ້ອງເນາະ ກະມີຫຼາຍໆຢ່າງ. ໜຶ່ງ ເຮົາມາເຮັດງານພີ່ນ້ອງເນາະ ຢູ່ຝັ່ງໄທນີ້ແຫຼະເນາະ ເຮົາມາເຮັດງານ ສູ້ງານ ເພື່ອຫາເງິນຫາຄຳນີ້ແຫຼະເນາະ ເພື່ອສິ່ງນີ້ແຫຼະ. ແລ້ວກະອັນນັ້ນໄດ້ມາອາໄສຢູ່ນຳເຈົ້ານາຍ ທີ່ວ່າມີໂຮງງານຜ້ານີ້ແຫຼະພີ່ນ້ອງເນາະ. ກະມື້ອື່ນກະຊິເດີນທາງຕໍ່ພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງທ່ານໃດໄດ້ເຫັນຄລິບນີ້ເນາະ ກະຖ້າເຫັນບ່າວເນີດກະທັກທາຍກັນໄດ້ເດີພີ່ນ້ອງເດີເນາະ ເພາະວ່າມື້ອື່ນກະຊິໄປພີ່ນ້ອງ. ກະບໍ່ແມ່ນແຕ່ວ່າບ່າວເນີດຜູ້ດຽວພີ່ນ້ອງ ທີມງານຫຼາຍໆຄົນຫັ້ນແຫຼະພີ່ນ້ອງ ຜູ້ທີ່ວ່າເຮັດງານນຳກັນຫຼາຍໆຄົນເນາະ ໄປມື້ອື່ນພີ່ນ້ອງ. ເຈີກັນຢູ່ທີ່ວັດ ດຽວບ່າວເນີດຊິເອົາເສື້ອໃຫ້ເບິ່ງພີ່ນ້ອງເນາະ. ຖ້າວ່າພີ່ນ້ອງໄປຮ່ວມງານເສກພະ ກະຄືມື້ອື່ນນີ້ ພຸ້ງນີ້ພີ່ນ້ອງເນາະ ດຽວບ່າວເນີດຊິເອົາເສື້ອໃຫ້ເບິ່ງ. ນີ້ພີ່ນ້ອງ ອັນນີ້ຄືເສື້ອ ເສື້ອຈະໃຫຍ່ແດ່ຈັກໜ້ອຍພີ່ນ້ອງ ເສື້ອເບີ M ປົກກະຕິເພິ່ນກະໃສ່ເບີ S ເນາະ. ນີ້ຈະເປັນເສື້ອວັດ ນີ້ພີ່ນ້ອງ ນີ້ຈະເປັນດ້ານຫຼັງພີ່ນ້ອງເນາະ ນີ້ຈະເປັນດ້ານຫຼັງ ນີ້ຈະເປັນດ້ານໜ້າພີ່ນ້ອງ ຕາມທີ່ໃນຮູບນີ້ເລີຍພີ່ນ້ອງເອີຍ. ໄປເສກພະມື້ອື່ນພີ່ນ້ອງ ກະຄືຫຼຽນໂຕນີ້ແຫຼະພີ່ນ້ອງເນາະ ຫຼຽນເສມານີ້ແຫຼະເນາະ ຫຼວງປູ່ສະຫງ່າພີ່ນ້ອງເອີຍເນາະ. ຖ້າວ່າພີ່ນ້ອງທ່ານໃດໄດ້ໄປຮ່ວມງານມື້ອື່ນກະທັກທາຍກັນໄດ້ເດີພີ່ນ້ອງເດີເນາະ. ຖ້າວ່າຜູ້ໃດເຫັນກະທັກທາຍວ່າແນວໃດພີ່ນ້ອງເນາະ. ກະຄືອັນນີ້ຈະເປັນເບີ M ພີ່ນ້ອງ ຕອນນັ້ນໄດ້ອອກຈາກຖົງຊັກເປັນທີ່ຮຽບຮ້ອຍພີ່ນ້ອງ. ນີ້ພີ່ນ້ອງ ນີ້ພີ່ນ້ອງ ຊື່ວັດເນາະ ວັດເຂົາໄມ້ແດງພີ່ນ້ອງ. ນີ້ ເຫັນບໍ່ພີ່ນ້ອງ ວັດເຂົາໄມ້ແດງ ວັດເຂົາໄມ້ແດງເນາະພີ່ນ້ອງເນາະ. ດຽວມື້ອື່ນ ຖ້າວ່າພີ່ນ້ອງທ່ານໃດໄດ້ໄປຮ່ວມກະພໍ້ກັນພີ່ນ້ອງເອີຍເນາະ. ພຸ້ງນີ້ກະພ້ອມເດີນທາງ ດຽວມື້ນີ້ຊິໃຫ້ເບິ່ງຄລິບຄ່າວໆເນາະພີ່ນ້ອງເນາະ ຄືຕາມ ດຽວມື້ນີ້ຊິເອົາຂຶ້ນໃຫ້ເບິ່ງພີ່ນ້ອງເນາະ ທີ່ມື້ນີ້ຈະໄປມື້ອື່ນພີ່ນ້ອງ ວ່າມື້ນີ້ມີຄລິບຢູ່ເນາະ. ພີ່ນ້ອງ ມື້ນີ້ກະໄປຫຼາຍໆວັດພີ່ນ້ອງ ກະມີຂອງແຈກມານຳພີ່ນ້ອງ. ນີ້ ອັນນີ້ຈະເປັນຫຼວງປູ່ຈື່ເນາະພີ່ນ້ອງເນາະ ຫຼວງປູ່ຈື່ພີ່ນ້ອງ. ນີ້ ມີໃບລາຍກອກລາຍການ ຕິດຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ພໍ່ເຖົ້າມະເນີດເພິ່ນແຈກມາໃຫ້ ແລ້ວກໍເກັບໄວ້ເປັນທີ່ລະລຶກ ພີ່ນ້ອງເອີຍເນາະ ເພື່ອຈິດໃຈສັດທາວ່າຊັ້ນຊະ ພີ່ນ້ອງ. ມະເນີດກໍເລີຍເກັບໄວ້ເພື່ອ ນີ້ ແຕ່ມະເນີດຍັງບໍ່ທັນໄດ້ໃສ່ກອບແບບນີ້ເດີພີ່ນ້ອງເນາະ. ນີ້ ຖ້າໃສ່ກອບຈະປະມານນີ້ພີ່ນ້ອງ. ອັນນີ້ມັນຍັງມີຫຼາຍອົງພີ່ນ້ອງ ສອງອົງ ແລ້ວກໍມີອີກພີ່ນ້ອງ. ນີ້ ໂຕນີ້ອາດຈະໃສ່ກອບແຫຼະພີ່ນ້ອງເນາະ. ນີ້ ຍັງບໍ່ໄດ້ໃສ່ເບິ່ງເນາະ. ນີ້ພີ່ນ້ອງ ງາມເດ້ພີ່ນ້ອງ. ຖ້າໃສ່ກອບ ອັນນີ້ຈະເປັນທ້າວເວດພີ່ນ້ອງ ທ້າວເວດສຸວັນພີ່ນ້ອງເນາະ. ອັນນີ້ຈະເປັນດ້ານໜ້າພີ່ນ້ອງ. ນີ້ຈະເປັນດ້ານຫຼັງເນາະ. ອັນນີ້ກະຫຼວງປູ່ຈືພີ່ນ້ອງເອີຍ. ນີ້ຫຼຽນ ອັນນີ້ເພິ່ນກະແຈກໃຫ້ພີ່ນ້ອງເນາະ ແຈກໃຫ້ມະເນີດ ເພາະວ່າມະເນີດມາຮ່ວມງານຢູ່ ເຮັດງານຢູ່ນີ້ກໍຫຼາຍປີພີ່ນ້ອງ ແຕ່ມັນກະມີຫຼາຍລຸ້ນຫຼຽນກັນເນາະ ມີຫຼາຍແບບຫຼາຍລຸ້ນ ທີ່ເພິ່ນໄດ້ເຮັດອອກມາ ສ້າງອອກມາພີ່ນ້ອງ. ແລ້ວກໍມີພີ່ນ້ອງເນາະ ສິ່ງທີ່ເພິ່ນຢາກໃຫ້ພໍ່ແມ່ພີ່ນ້ອງເບິ່ງ ນີ້ ສິ່ງທີ່ມະເນີດໄດ້ ຜ້າຍັນພີ່ນ້ອງເອີຍເນາະ ຜ້າຍັນຫຼວງປູ່ຈືພີ່ນ້ອງເອີຍເນາະ. ຖືວ່າວັດນີ້ກະເປັນວັດທີ່ໂດ່ງດັງພີ່ນ້ອງເອີຍເນາະ ຫຼວງປູ່ຈື. ນີ້ຫຼຽນ ອັນນີ້ກໍຫຼວງປູ່ຈືພີ່ນ້ອງ. ນີ້ ຮູບຫຼຽນມັນຈະມີຫຼາຍແບບຫຼາຍລຸ້ນພີ່ນ້ອງ ແຕ່ວ່າຫຼວງປູ່ຈືນີ້ມັນກໍຈະມີຫຼາຍສີພີ່ນ້ອງເນາະ. ຜ້າຍັນທີ່ວ່ານີ້ໄດ້ມາຈາກວັດ ວ່າຊັ້ນຊະ ເພິ່ນແຈກໃຫ້ພີ່ນ້ອງ. ກໍມີສີນີ້ນຳພີ່ນ້ອງເນາະ ສີນີ້ນຳ. ນີ້ ງາມບໍ່ພີ່ນ້ອງເນາະ? ອັນນີ້ກໍວ່າງາມ ເກັບໄວ້ເປັນທີ່ລະລຶກພີ່ນ້ອງ ເພື່ອຈິດໃຈສັດທາ ຊັ້ນຊະພີ່ນ້ອງ. ດຽວມື້ນີ້ຊິຂໍເກັບໄວ້ກ່ອນພີ່ນ້ອງເນາະ ໃສ່ຖົງໄວ້ນີ້ເລີຍພີ່ນ້ອງ ລຽນໄວ້ນຳ. ແຕ່ໃນນະຕອນນີ້ມັນຍັງບໍ່ທັນໄດ້ໃສ່ກອບຫຍັງເນາະ ໃສ່ກອບແບບເອົາມາເຄມ ເພາະມັນກະມີຫຼາຍອົງ ເລີຍບໍ່ໄດ້ໃສ່ພີ່ນ້ອງ ກໍເລີຍເກັບໄວ້ກ່ອນ ເພາະວ່າຍັງບໍ່ມີເງິນພີ່ນ້ອງ. ຖ້າວ່າເຮົາໃສ່ກອບທຳມະດານີ້ ມັນກະບໍ່ແພງປານໃດດອກພີ່ນ້ອງ. ຖ້າວ່າເຮົາຕ້ອງມີແບບໃສ່ກອບທອງ ຫຼືວ່າກອບທີ່ມັນແບບແພງໆມາ ເຮົາກະຈະບໍ່ມີເງິນໃສ່ພີ່ນ້ອງ ເພາະວ່າເຮົາກະມາເຮັດວຽກເຮັດງານ ເຮົາກະມີ ເຮົາກະໃສ່ພໍໄດ້ແຂນ ພໍໄດ້ໄວ້ເປັນທີ່ລະລຶກພີ່ນ້ອງ ແຂນຄໍເນາະ. ແລ້ວກະບັດທີນີ້ພີ່ນ້ອງເອີຍ ວັດທີ່ວ່າວັນນີ້ຈະໄປມື້ອື່ນ ກໍເປັນວັດທີ່ໂດ່ງດັງພໍສົມຄວນ ກໍມີພີ່ນ້ອງຝັ່ງໄທເພິ່ນໄດ້ໄປ ໄປ ຫຼືວ່າໄປເຮັດບອກເຮັດບຸນພີ່ນ້ອງ ໄປແບບອັນນັ້ນນີ້ນະພີ່ນ້ອງ ໄປເຮັດບຸນ ຫຼືວ່າໄປທ່ຽວ ໄປເບິ່ງໄປຊົມໃນວັດ ໂອ້ ເຫັນຫຼາຍພີ່ນ້ອງໃນຄລິບ ເພາະວ່າມາເນີດເຂົ້າໄປເສີດເບິ່ງໃນຢູທູບພີ່ນ້ອງເນາະ ກະຫຼາຍພໍສົມຄວນ ວັດທີ່ໂດ່ງດັງພີ່ນ້ອງເນາະ ກະວ່າເນີດກະເປັນຄັ້ງແລກທີ່ຈະໄປພີ່ນ້ອງ ມື້ອື່ນພໍ້ກັນ ຖ້າວ່າພີ່ນ້ອງທ່ານໃດໄດ້ໄປຮ່ວມງານມື້ອື່ນເນາະ ກະມີແຕ່ວ່າຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ມາເນີດແດ່ເດີພີ່ນ້ອງ ກົດໄລກົດແຊ ກົດຊັບສະໄຄຣບ໌ພີ່ນ້ອງ ເປັນກຳລັງໃຈ ແລ້ວກະບໍ່ກົດຂ້າມໂຄສະນາ ເບິ່ງຄລິບ ແລ້ວກະບໍ່ກົດຂ້າມໂຄສະນາພີ່ນ້ອງເນາະ ກະເປັນກຳລັງໃຈ ເປັນແຮງບັນດານໃຈໃຫ້ມາເນີດແດ່ເດີເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ຈັ່ງໃດກະດຽວມື້ອື່ນໄປພໍ້ກັນພີ່ນ້ອງ ເພາະວ່າຕອນນີ້ກະເດິກແລ້ວພີ່ນ້ອງ ຊິຫາຫຼັບຫານອນເນາະ ມື້ອື່ນກະຊິຕື່ນແຕ່ເຊົ້າພີ່ນ້ອງ ປະມານ 6 ໂມງ 7 ໂມງກະຕື່ນຫາອາບນ້ຳເນາະ ກະພຸ້ນແຫຼະ 8 ໂມງແຫຼະພີ່ນ້ອງໄປ 7 ໂມງເຮົາຕື່ນເພື່ອອາບນ້ຳອາບໃນເນາະ ກິນເຂົ້າ ກະມື້ອື່ນພໍ້ກັນພີ່ນ້ອງ ຖ້າວ່າພີ່ນ້ອງທ່ານໃດໄດ້ໄປຮ່ວມມື້ອື່ນເນາະ ຢູ່ທີ່ວັດເຂົາໄມ້ແດງພີ່ນ້ອງເນາະ. ໂອເຄພີ່ນ້ອງ ຈັ່ງໃດກະຝາກພໍ່ແມ່ພີ່ນ້ອງກົດຕິດຕາມໃຫ້ແດ່ເດີພີ່ນ້ອງ. ຈັ່ງໃດກະຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ເອັຟຊີ ເບິດທຸກຜູ້ທຸກຄົນພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ຈັ່ງໃດກະຂໍຂອບຄຸນຂອບຄຸນ ຂອບອົກຂອບໃຈຫຼາຍໆພີ່ນ້ອງ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີພີ່ນ້ອງເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະພີ່ນ້ອງ. ສະບາຍດີພີ່ນ້ອງ. ພົບພໍ້ກັນຄລິບໜ້າພີ່ນ້ອງ. ບາຍບາຍເນາະ. ໂອເຄພີ່ນ້ອງເອີຍ ມື້ອື່ນພໍ້ກັນເນາະ. ໄປມື້ອື່ນ.